ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ຂຶ້ນ 10 ຄ່ຳ ເດືອນ 6 ພ.ສ. 2567 ກົງກັບວັນອັງຄານທີ 6 ພຶດສະພາ 2025 ແລະ ນຳສະເໜີຂ່າວເຊົ້າພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍພັນງາ ສຸດທິພົງ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າເອື້ອຍພັນງາ. ຂ່າວເຊົ້າມື້ນີ້ທ່ານຜູ້ຊົມ ມີຫຼາຍຂ່າວທີ່ໜ້າສົນໃຈເຊັ່ນເຄີຍມານຳສະເໜີ, ແຕ່ບອກວ່າຂ່າວໄລຍະນີ້ນີ້ ຖ້າຈະບໍ່ເວົ້າເຖິງຂ່າວນີ້ນີ້ເປັນໄປໄດ້ຍາກ. ເຈົ້າ. ເພາະວ່າສັງຄົມກຳລັງໃຫ້ຄວາມສົນໃຈ ແລະ ກໍກຳລັງຕິດຕາມຂໍ້ມູນຂ່າວໂຕນີ້ ນັ້ນກໍຄືໄຂ້ເລືອດດຳ. ເຈົ້າ. ເຊິ່ງມັນບໍ່ໄດ້ເກີດຢູ່ບ້ານເຮົາດອກ, ແຕ່ວ່າກ່ອນໜ້ານີ້ເຄີຍເກີດຢູ່ບ້ານເຮົາເນາະ. ແມ່ນແລ້ວ. ແຕ່ວ່າປັດຈຸບັນນີ້ກຳລັງເກີດແມ່ນຈາກປະເທດເພື່ອນບ້ານເຮົານີ້ ກໍຄືປະເທດໄທ. ເຈົ້າ. ແຕ່ວ່າລາວເຮົາເອງກໍເຝົ້າລະວັງໄດ໋ ເພາະວ່າລະຫວ່າງລາວກັບໄທເຮົາມີການໄປມາຫາສູ່ກັນເດ້. ເຈົ້າ. ສະນັ້ນກໍຕ້ອງໄດ້ມີການລະມັດລະວັງຕື່ມອີກ. ເຊິ່ງຂ່າວເຊົ້າມື້ນີ້ມີລາຍລະອຽດມາເລົ່າສຳລັບເລື່ອງນີ້. ເຈົ້າ. ແລະ ນອກຈາກນັ້ນກໍຍັງມີຂ່າວກ່ຽວກັບທະນາຄານຄຳ, ທ່ານຜູ້ຊົມ, ເພິ່ນໄດ້ສ້າງຄວາມເຂົ້າໃຈໃຫ້ແກ່ປະຊາຊົນກ່ຽວກັບການເຄື່ອນໄຫວວຽກງານ ເພື່ອຜັນຂະຫຍາຍເຖິງຜົນສຳເລັດໃນການສ້າງຕັ້ງ ແລະ ດຳເນີນງານຂອງທະນາຄານຄຳ. ເພິ່ນໄດ້ສ້າງຄວາມເຂົ້າໃຈກ່ຽວກັບພາລະບົດບາດ ແລະ ຄວາມສຳຄັນຂອງທະນາຄານຄຳວ່າມີຄືແນວໃດ. ເຈົ້າ. ພ້ອມດຽວກັນນັ້ນກໍຍັງມີຂ່າວກ່ຽວກັບສະຖາບັນສື່ມວນຊົນ ວັດທະນະທຳ ແລະ ທ່ອງທ່ຽວ ໄດ້ມີການເປີດຊຸດຝຶກອົບຮົມໃຫ້ແກ່ພະນັກງານນຳທ່ຽວລະດັບຊາດ. ເຈົ້າ. ລາຍລະອຽດຈະຕິດຕາມໄດ້ຈາກຂ່າວເຊົ້າອະລຸນວັນໃໝ່ໃນມື້ນີ້. ເຈົ້າ. ທຳອິດນີ້ມາເລີ່ມທີ່ຂ່າວກອງປະຊຸມເວທີປຶກສາຫາລືແຜນງານໂຄງການອາຊີຕາເວັນອອກສຽງໃຕ້ ຂອງອົງການຮ່ວມມືດ້ານເສດຖະກິດເພື່ອການພັດທະນາ ຫຼື OECD ປະຈຳປີ 2025. ໃນວັນທີ 2 ພຶດສະພາ 2025 ທີ່ບາງກອກ ປະເທດໄທ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມເວທີປຶກສາຫາລືແຜນງານໂຄງການອາຊີຕາເວັນອອກສຽງໃຕ້ ຂອງອົງການຮ່ວມມືດ້ານເສດຖະກິດເພື່ອການພັດທະນາ. ໂດຍການເປັນເຈົ້າພາບຂອງໄທ, ກອງປະຊຸມຄັ້ງນີ້ແມ່ນເພື່ອຈັດຫາໂອກາດໃນການຮັບຟັງກ່ຽວກັບຄວາມຄືບໜ້າການສະໝັກເຂົ້າເປັນສະມາຊິກຂອງໂຄງການອາຊີຕາເວັນອອກສຽງໃຕ້ ຂອງອົງການຮ່ວມມືດ້ານເສດຖະກິດເພື່ອການພັດທະນາ ຫຼື OECD ຂອງໄທ ແລະ ອິນໂດເນເຊຍ, ເຊິ່ງເປັນສອງປະເທດທີ່ມີເສດຖະກິດຂະໜາດໃຫຍ່ໃນພາກພື້ນອາຊຽນ, ພ້ອມທັງເປີດໂອກາດໃຫ້ແກ່ບັນດາປະເທດໃນພາກພື້ນອາຊີຕາເວັນອອກສຽງໃຕ້ ໄດ້ຮັບຮູ້ກ່ຽວກັບການຍາດແຍ່ງຜົນປະໂຫຍດຈາກການຮ່ວມມືກັບໂຄງການອາຊີຕາເວັນອອກສຽງໃຕ້ຂອງອົງການຮ່ວມມືດ້ານເສດຖະກິດເພື່ອການພັດທະນາ OECD ກໍຄືການພົບປະເຮັດວຽກກັບບັນດານັກຊ່ຽວຊານ ແລະ ຜູ້ກຳນົດນະໂຍບາຍ ແລະ ຍຸດທະສາດຂອງອົງການດັ່ງກ່າວ. ນອກນີ້, ກອງປະຊຸມຍັງໄດ້ປຶກສາຫາລື ແລະ ແລກປ່ຽນກ່ຽວກັບບົດບາດຂອງອົງການ OECD ໃນການຊ່ວຍເຫຼືອ ແລະ ສະໜັບສະໜູນບັນດາປະເທດໃນພາກພື້ນ ເພື່ອດຶງດູດການລົງທຶນທີ່ມີຄຸນນະພາບຈາກຕ່າງປະເທດ. ກອງປະຊຸມຄັ້ງນີ້ໃຫ້ກຽດກ່າວເປີດໂດຍທ່ານລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານເລຂາທິການໃຫຍ່ຂອງອົງການ OECD ລວມທັງປະເທດປະທານຮ່ວມໂຄງການອາຊີຕາເວັນອອກສຽງໃຕ້ ຄື ຫວຽດນາມ ແລະ ອົດສະຕາລີ ແລະ ຍີ່ປຸ່ນ. ມີຜູ້ເຂົ້າຮ່ວມຫຼາຍກວ່າ 250 ທ່ານ ມາຈາກສະມາຊິກຂອງອົງການ OECD ແລະ ຜູ້ຕາງໜ້າຈາກປະເທດສະມາຊິກອາຊຽນ ຄື ໄທ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫວຽດນາມ, ອິນໂດເນເຊຍ, ສິງກະໂປ, ກຳປູເຈຍ, ບຣູໄນ ແລະ ຟີລິບປິນ. ໃນໂອກາດເຂົ້າຮ່ວມກອງປະຊຸມດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ປະກອບຄຳເຫັນໃນພາກມ້ວນທ້າຍ ເຊິ່ງໄດ້ຕີລາຄາສູງ ແລະ ໃຫ້ຄວາມສຳຄັນຕໍ່ການປະກອບສ່ວນຂອງອົງການ OECD ໃນການຮ່ວມມື ແລະ ພັດທະນາພາກພື້ນອາຊຽນ ໂດຍຜ່ານຂໍ້ລິເລີ່ມແຜນຍຸດທະສາດສຳລັບພາກພື້ນອິນໂດປາຊີຟິກ, ເວົ້າລວມ, ເວົ້າສະເພາະກໍແມ່ນໂຄງການອາຊີຕາເວັນອອກສຽງໃຕ້ ທີ່ໄດ້ສ້າງຕັ້ງຂຶ້ນໃນປີ 2014. ພ້ອມນັ້ນຍັງໄດ້ຍົກໃຫ້ເຫັນບຸລິມະສິດຂອງລັດຖະບານລາວ ກໍຄືການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຮ່ວມມືກັບພາຍນອກ, ການຄ້າ, ການລົງທຶນ, ລວມທັງການພັດທະນາພື້ນຖານໂຄງລ່າງຕ່າງໆ ເພື່ອດຶງດູດການລົງທຶນຈາກຕ່າງປະເທດເຂົ້າໃນຂະແໜງການທີ່ ສປປ ລາວ ມີທ່າແຮງ ເປັນຕົ້ນກະສິກຳ, ພະລັງງານສະອາດ, ບໍ່ແຮ່ ແລະ ອື່ນໆ. ນອກນີ້, ທ່ານລັດຖະມົນຕີໄດ້ພົບປະສອງຝ່າຍກັບທ່ານ ມາລິກ ສະຫງຽມພົງ ລັດຖະມົນຕີວ່າການກະຊວງການຕ່າງປະເທດໄທ ເພື່ອປຶກສາຫາລືກ່ຽວກັບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ, ພ້ອມທັງໄດ້ພົບປະກັບທ່ານ ແມັດເທຍ ຄອລແມນ ເລຂາທິການໃຫຍ່ຂອງອົງການ OECD ເພື່ອປຶກສາຫາລື ແລະ ແລກປ່ຽນກ່ຽວກັບການຮ່ວມມືລະຫວ່າງ ສປປ ລາວ ແລະ ອົງການ OECD ໂດຍຜ່ານໂຄງການອາຊີຕາເວັນອອກສຽງໃຕ້ໃນຕໍ່ໜ້າ. ໂຄງການອາຊີຕາເວັນອອກສຽງໃຕ້ຂອງອົງການ OECD ສ້າງຕັ້ງຂຶ້ນໃນປີ 2014 ໂດຍແນວຄິດລິເລີ່ມຂອງທ່ານອະດີດນາຍົກລັດຖະມົນຕີຍີ່ປຸ່ນ ແລະ ອົງການ OECD ໃນການເຊື່ອມໂຍງອາຊຽນ ແລະ ອົງການ OECD ເຂົ້າຫາກັນ ເ ພື່ອສະໜັບສະໜູນບັນດາປະເທດອາຊຽນໃນການກຳນົດ ແລະ ປະຕິຮູບນະໂຍບາຍເສດຖະກິດຂອງບັນດາປະເທດໃຫ້ມີປະສິດທິພາບ ແລະ ນຳຜົນປະໂຫຍດມາສູ່ພາກພື້ນ. ທ່ານລັດຖະມົນຕີກະຊວງການຕ່າງປະເທດໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທູດມົງໂກລີ ພ້ອມປະດັບຫຼຽນກາມິດຕະພາບໃຫ້ແກ່ທ່ານເອກອັກຄະລັດຖະທູດ. ໃນຕອນເຊົ້າວັນທີ 5 ພຶດສະພາ 2025 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ບຽມບາຊູເຣນ ຈຳຟຣັງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງມົງໂກລີປະຈຳລາວ, ໃນໂອກາດທີ່ໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຊົມເຊີຍທ່ານທູດ ບຽນບາຊູເຣນ ຈຳຟຣັງ ທີ່ໄດ້ສຳເລັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະ 3 ປີ 4 ເດືອນ ແລະ ມີຜົນສຳເລັດສູງຫຼາຍດ້ານ, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມົງໂກລີ ທີ່ມີມາແຕ່ດົນນານ, ທີ່ນັບມື້ໄດ້ຮັບການຂະຫຍາຍຕົວ ແລະ ແໜ້ນແຟ້ນຂຶ້ນເລື້ອຍໆ ພາຍຫຼັງທີ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນ ແຕ່ວັນທີ 12 ກັນຍາ 1962 ເປັນຕົ້ນມາ. ພິເສດ, ທ່ານທູດ ບຽມບາຊູເຣນ ຈຳຟຣັງ ໄດ້ປະກອບສ່ວນສຳຄັນເຂົ້າໃນການຊຸກຍູ້ການພົວພັນຮ່ວມມືຂອງສອງປະເທດ, ເປັນຕົ້ນແມ່ນ ຊຸກຍູ້ໃຫ້ມີການແລກປ່ຽນການຢ້ຽມຢາມຂອງການນຳຂັ້ນຕ່າງໆຂອງສອງຝ່າຍ ເຊັ່ນ ການຢ້ຽມຢາມຂັ້ນສຸດຍອດຂອງສອງປະມຸກລັດ ໃນເດືອນພະຈິກ 2023 ທີ່ນະຄອນຫຼວງວຽງຈັນ ແລະ ເດືອນມິຖຸນາ 2024 ທີ່ນະຄອນຫຼວງອູຣານບາຕໍ, ຂັ້ນຮອງປະທານປະເທດ, ປະທານສະພາແຫ່ງຊາດ, ຮອງປະທານສະພາ ແລະ ຂັ້ນລັດຖະມົນຕີຈຳນວນ 16 ຄະນະ ແລະ ໄດ້ຊຸກຍູ້ໃຫ້ມີການລົງນາມໃນເອກະສານທີ່ກ່ຽວຂ້ອງກັບການພົວພັນ ແລະ ການຮ່ວມມືລະຫວ່າງສອງປະເທດຈຳນວນ 18 ສະບັບ. ນອກນັ້ນ, ທ່ານທູດ ບຽມບາຊູເຣນ ຈຳຟຣັງ ໄດ້ຊຸກຍູ້ບັນດາແຜນງານ, ໂຄງການການຮ່ວມມືຂອງສອງລັດຖະບານລາວ-ມົງໂກລີ ໃຫ້ມີຄວາມຕໍ່ເນື່ອງ, ຮັກສາໄດ້ບັນຍາກາດຂອງການຮ່ວມມື ແລະ ຜົນປະໂຫຍດຂອງປະຊາຊົນສອງຊາດ ລາວ ແລະ ມົງໂກລີ, ໂດຍສະເພາະຜົນສຳເລັດຢ່າງຈົບງາມຂອງກອງປະຊຸມຄະນະກຳມາທິການການຮ່ວມມືດ້ານການຄ້າ, ເສດຖະກິດ, ວິທະຍາສາດ ແລະ ເຕັກນິກ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມົງໂກລີ ຄັ້ງທີ 12 ໃນລະຫວ່າງວັນທີ 26 ຫາ 28 ມັງກອນ 2025 ທີ່ນະຄອນຫຼວງວຽງຈັນ. ພ້ອມນີ້, ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນມົງໂກລີໃນໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການເພີ່ມທະວີການພົວພັນຮ່ວມມືລະຫວ່າງສອງປະເທດ ລາວ-ມົງໂກລີ. ຍ້ອນເຫັນໄດ້ຜົນງານອັນໃຫຍ່ຫຼວງ ແລະ ຜົນສຳເລັດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ຕາງໜ້າລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະດັບຫຼຽນກາມິດຕະພາບໃຫ້ແກ່ທ່ານເອກອັກຄະລັດຖະທູດ ບຽນບາຊູເຣນ ຈຳຟຣັງ ເພື່ອສະແດງຄວາມຍ້ອງຍໍຊົມເຊີຍ ແລະ ຈາລຶກຜົນງານຄຸນງາມຄວາມດີ ທີ່ທ່ານອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ລາວ ແລະ ມົງໂກລີ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນ ຕະຫຼອດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນີ້, ທ່ານທູດ ບຽນບາຊູເຣນ ຈຳຟຣັງ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນລາວ, ໂດຍສະເພາະກະຊວງການຕ່າງປະເທດ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນມີຜົນສຳເລັດຢ່າງຈົບງາມ ແລະ ຢືນຢັນວ່າຈະສືບຕໍ່ໃນການເປັນຂົວຕໍ່ ປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີຂອງສອງປະເທດລາວ-ມົງໂກລີ ໃຫ້ສືບຕໍ່ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນໃນອະນາຄົດ. ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ໄດ້ຮັບການຊ່ວຍເຫຼືອໃນການປັບປຸງສິ່ງອຳນວຍຄວາມສະດວກ ພ້ອມກັບອຸປະກອນການທົດລອງຈາກທາງລັດຖະບານຍີ່ປຸ່ນ, ໂດຍມູນຄ່າຂອງການຊ່ວຍເຫຼືອແມ່ນ 2.5 ຕື້ເຢນ. ພິທີມອບຮັບໂຄງການກໍ່ສ້າງສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ທີ່ຄະນະວິສະວະກຳສາດ ເປັນກຽດເຂົ້າຮ່ວມຂອງຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຊຶໂຕມຸ ໂຄອິຊຸມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ມີການນຳຈາກມະຫາວິທະຍາໄລແຫ່ງຊາດ, ອົງການໄຈກ້າປະຈຳລາວ, ພະນັກງານ, ຄູອາຈານ, ຄະນະວິສະວະກຳສາດເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ສຸລິພັນ ກັນນິຖາ ຄະນະບໍດີຄະນະວິສະວະກຳສາດໃຫ້ຮູ້ວ່າ ໂຄງການກໍ່ສ້າງສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ທີ່ຄະນະວິສະວະກຳສາດໄດ້ດຳເນີນການປັບປຸງ ແລະ ຍົກລະດັບສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ເພື່ອການສຶກສາ, ການຄົ້ນຄວ້າທາງດ້ານວິສະວະກຳສາດ ແລະ ເຕັກໂນໂລຊີ ໃຫ້ແກ່ອາຈານ ແລະ ນັກສຶກສາພາຍໃນຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ໂຄງການປະກອບມີອາຄານທົດລອງສອງຫຼັງ ພ້ອມດ້ວຍອຸປະກອນທົດລອງຫຼາຍກວ່າ 250 ລາຍການ ເຊັ່ນ ອາຄານຫຼັງທີ 1 ເປັນອາຄານຫ້ອງທົດລອງທາງດ້ານວິສະວະກຳ ມີສາມຊັ້ນ, ມີຫ້ອງທົດລອງ ແລະ ເຄື່ອງມືທົດລອງທີ່ທັນສະໄໝ ເພື່ອນຳໃຊ້ປະກອບການຮຽນການສອນ, ການປະຕິບັດຕົວຈິງ ແລະ ການຄົ້ນຄວ້າວິໄຈໃຫ້ຫົກພາກວິຊາ. ສ່ວນອາຄານຫຼັງທີ 2 ເປັນສູນວິສະວະກຳເພື່ອການພັດທະນາແບບຍືນຍົງ ມີສອງຊັ້ນ. ພາຍໃນອາຄານປະກອບດ້ວຍເຄື່ອງມືທົດລອງທັນສະໄໝ ນຳໃຊ້ສຳລັບການຄົ້ນຄວ້າວິໄຈ ຈຳນວນເກົ້າຫ້ອງ ເຊັ່ນ ຫ້ອງທົດລອງທາງດ້ານເຄມີ, ຫ້ອງທົດລອງລັງສີວິທະຍາ, ຫ້ອງທົດລອງກ້ອງຈຸລະທັດອີເລັກໂຕນິກ, ຫ້ອງທົດລອງໄຟຟ້າແຮງສູງ, ຫ້ອງທົດລອງການຂຶ້ນຮູບສາມມິຕິ ແລະ ອື່ນໆ. ການເປີດນຳໃຊ້ໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນໃນຄັ້ງນີ້ ຖືເປັນສັນຍະລັກຂອງການລົງທຶນອັນເລິກເຊິ່ງຕໍ່ກັບໜໍ່ແໜງວິສະວະກອນໃນອະນາຄົດຂອງລາວ. ອາຄານເຫຼົ່ານີ້ຈະເປັນສູນກາງຂອງນະວັດຕະກຳ, ການຮຽນຮູ້, ການຮ່ວມມື ແລະ ສ້າງຄວາມເຂັ້ມແຂງໃຫ້ນັກສຶກສາ ແລະ ຄະນະວິຊາຂອງຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ເຄື່ອງທົດລອງທີ່ຫັນເປັນທັນສະໄໝເຫຼົ່ານີ້ ຈະກາຍເປັນພື້ນຖານໂຄງລ່າງທີ່ຈຳເປັນ ເພື່ອກໍ່ສ້າງນັກວິສະວະກອນໄວໜຸ່ມໃຫ້ມີຄຸນນະພາບ, ປະກອບສ່ວນເຂົ້າໃນການພັດທະນາແບບຍືນຍົງ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດລາວ. ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ໄດ້ເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 32 ເພື່ອຍົກລະດັບຄວາມຮູ້ຄວາມສາມາດ ແລະ ຕອບສະໜອງບຸກຄະລາກອນນຳທ່ຽວທີ່ມີຄຸນນະພາບ. ພິທີເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 32 ໄດ້ໄຂຂຶ້ນໃນວັນທີ 5 ພຶດສະພາ 2025 ຢູ່ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ, ໂດຍມີທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຄະນະນຳສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຫົວໜ້າກົມ, ຮອງກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມຍົກລະດັບຄວາມຮູ້ໃຫ້ແກ່ພະນັກງານນຳທ່ຽວນີ້, ທ່ານຜູ້ຊົມ, ແມ່ນເປັນປະຕິບັດຕາມທິດຟື້ນຟູການທ່ອງທ່ຽວ ແລະ ສະພາບການທ່ອງທ່ຽວຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ລວມເຖິງການບໍລິການໃນປັດຈຸບັນທີ່ຍັງພົບກັບຄວາມຫຍຸ້ງຍາກບາງບັນຫາທີ່ເປັນສິ່ງທ້າທາຍ, ໂດຍສະເພາະກໍແມ່ນທາງດ້ານການບໍລິການ, ເຊິ່ງເຫັນວ່າມີຂໍ້ມູນທີ່ຊັດເຈນວ່າມີການຂາດແຄນແຮງງານໃນຂະແໜງການທ່ອງທ່ຽວ. ໃນນີ້ບັນຫາທີ່ກຳລັງປະເຊີນຢູ່ນີ້ແມ່ນບັນຫາການຂາດແຄນພະນັກງານນຳທ່ຽວ, ສົ່ງຜົນໃຫ້ຫຼາຍບໍລິສັດບໍ່ສາມາດໃຫ້ບໍລິການທີ່ຮັບປະກັນຄຸນນະພາບການບໍລິການການທ່ອງທ່ຽວໄດ້. ສະນັ້ນ, ອີງໃສ່ພາລະບົດບາດ ແລະ ແຜນກິດຈະກຳປະຈຳປີຂອງສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ, ຈຶ່ງໄດ້ຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 32 ຄັ້ງນີ້ຂຶ້ນ. ເພື່ອສ້າງຖັນແຖວພະນັກງານນຳທ່ຽວໃຫ້ມີຄວາມເຂັ້ມແຂງ, ມີຄຸນນະພາບ ແລະ ມີຈຳນວນພຽງພໍກັບຄວາມຕ້ອງການຕົວຈິງຂອງການທ່ອງທ່ຽວລາວ. ທ່ານຜູ້ຊົມ, ການຝຶກອົບຮົມໃນຄັ້ງນີ້ຈະໃຊ້ເວລາ 50 ກວ່າວັນ, ມີຜູ້ເຂົ້າຮ່ວມແມ່ນເກືອບ 100 ຄົນ, ຈະໄດ້ຄວາມຮູ້ເພີ່ມຕື່ມກ່ຽວກັບການທ່ອງທ່ຽວລາວ, ໂດຍສະເພາະຈາກກົມຄຸ້ມຄອງທຸລະກິດການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ ແລະ ກົມໂຄສະນາການທ່ອງທ່ຽວ, ຮວມໄປເຖິງສະມາຄົມທຸລະກິດທ່ອງທ່ຽວ ແລະ ສະມາຄົມພະນັກງານນຳທ່ຽວ. ໃນລາຍວິຊາຮຽນຫຼັກຈະມີທັງພາກທິດສະດີ ແລະ ພາກປະຕິບັດຕົວຈິງຮ່ວມນຳ. ໂດຍການລົງພື້ນທີ່ແຫຼ່ງທ່ອງທ່ຽວ ແລະ ສະແດງລະຄອນເປັນພະນັກງານນຳທ່ຽວໃນພື້ນທີ່ແຫຼ່ງທ່ອງທ່ຽວຕົວຈິງ, ມີຄະນະກຳມະການຕິດຕາມໃຫ້ຄະແນນຕາມເກນທີ່ກຳນົດໄວ້. ພາຍຫຼັງທີ່ສຳເລັດການຝຶກອົບຮົມແລ້ວ, ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ຈະໄດ້ສົ່ງລາຍຊື່ຜູ້ທີ່ໄດ້ຮັບການຢັ້ງຢືນການຝຶກອົບຮົມໃຫ້ກົມຄຸ້ມຄອງທຸລະກິດການທ່ອງທ່ຽວ ເພື່ອອອກບັດນຳທ່ຽວໃນຂັ້ນຕໍ່ໄປ. ເມື່ອເວົ້າເຖິງວ່າວຽກງານຂອງພະນັກງານນຳທ່ຽວເປັນອີກວຽກງານໜຶ່ງທີ່ມີຄວາມສຳຄັນຫຼາຍ. ເຈົ້າ. ເພາະວ່າແນ່ນອນເວລານັກທ່ອງທ່ຽວເພິ່ນມານີ້ ເພິ່ນກໍມາທ່ຽວແລ້ວເພິ່ນກໍຢາກຮູ້ເຖິງປະຫວັດຄວາມເປັນມາ, ຮູ້ເຖິງຂໍ້ມູນກ່ຽວກັບການທ່ອງທ່ຽວໃນບ້ານເຮົາ. ກໍຖືວ່າເພິ່ນເປັນໃບໜ້າໃບຕາ, ແມ່ນ, ເປັນທູດວັດທະນະທຳກໍແມ່ນ. ແມ່ນແລ້ວ. ແລະ ອີກສຳຄັນອັນໜຶ່ງກໍຄືບັນດາພະນັກງານນຳທ່ຽວຂອງລາວນີ້ ສິ່ງທີ່ຂາດ ສິ່ງທີ່ຂາດແຄນເນາະ ໃນໄລຍະທີ່ຜ່ານມາກໍຄືພະນັກງານນຳທ່ຽວທີ່ມີຄຸນນະພາບ ແລະ ສຳຄັນ ແລະ ແມ່ນພະນັກງານນຳທ່ຽວຕ້ອງໄດ້ພາສາຕ່າງປະເທດ. ເຈົ້າ. ເຊັ່ນວ່າພາສາອັງກິດ, ພາສາຈີນ, ປັດຈຸບັນນີ້ມີນັກທ່ອງທ່ຽວມາຫຼາຍເດ້ເນາະ. ນອກນັ້ນກໍຍັງມີພາສາເກົາຫຼີ, ນັກທ່ອງທ່ຽວເກົາຫຼີກໍຫຼາຍໃນປັດຈຸບັນ. ແມ່ນແລ້ວ, ນັກທ່ອງທ່ຽວຈາກປະເທດໃດເພິ່ນມາ ເພິ່ນກໍຢາກໄດ້ໄກ້ທ່ຽວນຳທ່ຽວນີ້ແມ່ນເປັນເວົ້າພາສາເພິ່ນໄດ້ເນາະ. ສຳຄັນແລ້ວກໍແມ່ນສ້າງຄວາມປະທັບໃຈ ແລ້ວກໍໃຫ້ຂໍ້ມູນທີ່ຖືກຕ້ອງ. ມາເບິ່ງທີ່ຂ່າວເບື້ອງຂອງທະນາຄານຄຳລາວຈຳກັດ, ທ່ານຜູ້ຊົມ, ເພິ່ນໄດ້ສ້າງຄວາມເຂົ້າໃຈໃຫ້ແກ່ປະຊາຊົນກ່ຽວກັບການເຄື່ອນໄຫວວຽກງານ ເພື່ອຜັນຂະຫຍາຍຄວາມສຳເລັດໃນການສ້າງຕັ້ງ ແລະ ດຳເນີນງານຂອງທະນາຄານຄຳ. ໃນທ້າຍອາທິດທີ່ຜ່ານມາ, ທະນາຄານຄຳລາວຈຳກັດ ໄດ້ມີການຈັດກອງປະຊຸມເຜີຍແຜ່ ແລະ ປຸກລະດົມປະຊາຊົນກ່ຽວກັບການເຄື່ອນໄຫວວຽກງານທະນາຄານຄຳລາວຈຳກັດ ໂດຍການເປັນປະທານຂອງທ່ານ ສິລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ. ໃນໂອກາດດັ່ງກ່າວນີ້, ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການທະນາຄານຄຳລາວຈຳກັດ ພ້ອມດ້ວຍຄະນະຜູ້ບໍລິຫານ ກໍໄດ້ນຳສະເໜີເຖິງຈຸດປະສົງ, ເປົ້າໝາຍໃນການສ້າງຕັ້ງທະນາຄານຄຳ, ການຮ່ວມມືກັນລະຫວ່າງລັດຖະບານ ແລະ ເອກະຊົນ ແລະ ວຽກງານອື່ນໆ ທີ່ຜູ້ເຂົ້າຮ່ວມນັ້ນໃຫ້ຮັບຮູ້. ທະນາຄານຄຳລາວໄດ້ເປີດໃຫ້ບໍລິການຢ່າງເປັນທາງການໃນເດືອນທັນວາຂອງປີ 2024 ທີ່ນະຄອນຫຼວງວຽງຈັນ. ທະນາຄານຄຳລາວມີບົດບາດໃນການສະສົມຄຳເພື່ອສ້າງຄວາມເຂັ້ມແຂງໃຫ້ກັບລະບົບເງິນຕາຂອງປະເທດ ແລະ ສົ່ງເສີມການພັດທະນາເສດຖະກິດຢ່າງຍືນຍົງ. ທະນາຄານໄດ້ສະເໜີບໍລິການທາງການເງິນທີ່ອີງໃສ່ຄຳ ເຊັ່ນວ່າ ບັນຊີເງິນຝາກຄຳ, ສິນເຊື່ອຄຳ ແລະ ໃບຢັ້ງຢືນເງິນຝາກຄຳ ທີ່ສາມາດນຳໄປໃຊ້ເປັນຫຼັກປະກັນໄດ້. ການສ້າງຕັ້ງ ແລະ ການໃຫ້ບໍລິການທະນາຄານຄຳນີ້ຈະສາມາດພັດທະນາຍົກລະດັບການຄຸ້ມຄອງບໍລິຫານຈັດການຄຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ໄດ້ມາດຕະຖານສາກົນ ເພື່ອກາຍເປັນທີ່ຍອມຮັບ ແລະ ກໍສາມາດແຂ່ງຂັນໄດ້ກັບພາກພື້ນ ແລະ ສາກົນ ຜ່ານບັນດາກົນໄກການບໍລິການຕ່າງໆຂອງທະນາຄານຄຳ ເປັນຕົ້ນກໍແມ່ນບັນຊີຝາກຄຳ, ສິນເຊື່ອການໃຫ້ກູ້ຢືມເງິນ ແລະ ຄຳ, ການຢັ້ງຢືນຮັບຮອງ ຍົກລະດັບມາດຕະຖານຄຸນນະພາບຄຳໃຫ້ເປັນລະດັບສາກົນ, ເຊິ່ງບັນດາກົນໄກການບໍລິການຕ່າງໆເຫຼົ່ານີ້ຈະສາມາດຍົກສູງພາລະບົດບາດອຸດສາຫະກຳ ແລະ ຕ່ອງໂສ້ຂອງການສະໜອງຄຳຂອງປະເທດລາວ, ສ້າງໃບໜ້າອັນໃໝ່ເພື່ອຊ່ວຍເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ເພີ່ມຄວາມອາດສາມາດກາຍເປັນໜຶ່ງໃນຜູ້ນຳໜ້າທາງດ້ານອຸດສາຫະກຳຄຳ ທີ່ສາມາດແຂ່ງຂັນໄດ້ກັບພາກພື້ນ ແລະ ສາກົນ, ສ້າງຊື່ສຽງໃຫ້ກັບສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນທີ່ຮູ້ຈັກ ແລະ ຍອມຮັບໃນເວທີເສດຖະກິດໂລກ, ອີກທັງເປັນການສົ່ງເສີມ ແລະ ດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ, ປະກອບສ່ວນໃນການເພີ່ມທະວີໃຫ້ມູນຄ່າທາງດ້ານເສດຖະກິດຂອງລາວໃຫ້ນັບມື້ນັບຂະຫຍາຍຕົວ. ການເຜີຍແຜ່ໃນຄັ້ງນີ້ເປັນການສ້າງຄວາມເຂົ້າໃຈ ແລະ ປຸກລະດົມໃຫ້ກັບທຸກພາກສ່ວນໃນສັງຄົມ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ ແລະ ເຫັນເຖິງຄວາມສຳຄັນຂອງການສ້າງຕັ້ງທະນາຄານຄຳລາວ ແລະ ຫັນມາເປັນລູກຄ້າຂອງທະນາຄານຄຳໃຫ້ນັບມື້ນັບຫຼາຍຂຶ້ນ. ສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່ ຮ່ວມກັບບໍລິສັດຊານຕົງເຈົ້າຈິນ ສຳຫຼວດທໍລະນີສາດໃນການຍົກລະດັບບຸກຄະລາກອນໃຫ້ເປັນມືອາຊີບ, ສ້າງກົນໄກການຄຸ້ມຄອງຫ້ອງວິໄຈໃຫ້ໄດ້ມາດຕະຖານ ແລະ ປອດໄພໃຫ້ເປັນລະບົບຄົບຊຸດ. ພິທີລົງນາມສັນຍາວ່າດ້ວຍການຮ່ວມມືສ້າງຕັ້ງຫ້ອງວິໄຈທົດລອງແຮ່ທາດ ແລະ ຜະລິດຕະພັນແຮ່ທາດ ລະຫວ່າງກະຊວງພະລັງງານ ແລະ ບໍ່ແຮ່ ຮ່ວມກັບບໍລິສັດຊານຕົງເຈົ້າຈິນ ສຳຫຼວດທໍລະນີສາດ ຈຳກັດ ສາທາລະນະລັດປະຊາຊົນຈີນ ໄດ້ຈັດຂຶ້ນໃນວັນທີ 2 ພຶດສະພາ 2025 ໂດຍມີທ່ານ ອະນຸສັກ ພົງສະຫວັດ ຫົວໜ້າສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່ ແລະ ທ່ານ ເฉิນ ຊູເຈຍ ຮ່ວມກັບບໍລິສັດຊານຕົງເຈົ້າຈິນ ສຳຫຼວດທໍລະນີສາດ ຮ່ວມເຊັນເປັນສັກຂີພະຍານ ໂດຍມີທ່ານ ຫຸມແພງ ເທືອມບຸນມີ ຮອງຫົວໜ້າສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່ ແລະ ທ່ານ ໂຈ ຢາງ ຕາງໜ້າຈາກບໍລິສັດ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເນື້ອໃນບົດສັນຍາຄັ້ງນີ້ ທັງສອງຝ່າຍຈະຮ່ວມມືກັນຫຼາຍດ້ານ ເຊັ່ນ ການສ້າງບຸກຄະລາກອນໃຫ້ສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່ ໃຫ້ມີຄວາມສາມາດ ແລະ ທັກສະໃນການນຳໃຊ້ເຄື່ອງວິໄຈ ແລະ ທົດສອບແຮ່ທາດໂລຫະຄຳ 99.99 ສ່ວນຮ້ອຍ, ສ້າງຄວາມເຂັ້ມແຂງ ແລະ ໜ້າເຊື່ອຖືໃນລະດັບສາກົນ, ຂະຫຍາຍວຽກງານບໍລິການກວດ ແລະ ຢັ້ງຢືນຄຸນນະພາບໂລຫະຄຳ ໃນລະດັບມາດຕະຖານສາກົນ ເພື່ອອຳນວຍຄວາມສະດວກໃຫ້ແກ່ນິຕິບຸກຄົນ, ພື້ນຖານການຮ່ວມມືໃນໄລຍະ 5 ປີ. ໃນນີ້ 2 ປີທຳອິດຂອງການຮ່ວມມື ຈະເນັ້ນໃສ່ສ້າງບຸກຄະລາກອນໃຫ້ມີຄວາມສາມາດໃນລະດັບມືອາຊີບ, ສ້າງກົນໄກການຄຸ້ມຄອງຫ້ອງວິໄຈໃຫ້ໄດ້ມາດຕະຖານ ແລະ ຄວາມປອດໄພໃຫ້ເປັນລະບົບຄົບຊຸດ. ທ່ານຜູ້ຊົມທີ່ເຄົາລົບ ຄືດັ່ງເຮົາໄດ້ເວົ້າຕັ້ງແຕ່ຕົ້ນໆ ໃນການນຳສະເໜີຂ່າວເຊົ້າໃນມື້ນີ້ ລາວເຮົາກໍເຝົ້າລະວັງທ່ານຜູ້ຊົມ ກ່ຽວກັບພະຍາດໄຂ້ເລືອດດຳ ທີ່ມີການລະບາດຢູ່ປະເທດເພື່ອນບ້ານຂອງເຮົາ ກໍຄືປະເທດໄທໃນປັດຈຸບັນນີ້ເນາະ ເຊິ່ງໄດ້ມີກໍລະນີຜູ້ທີ່ຕິດເຊື້ອພະຍາດໄຂ້ເລືອດດຳ ແລະ ເຮັດໃຫ້ມີເສຍຊີວິດຢູ່ທີ່ຈັງຫວັດມຸກດາຫານຂອງປະເທດໄທ. ແຕ່ວ່າລາວເຮົາກໍບໍ່ໄດ້ນິ່ງນອນໃຈທ່ານຜູ້ຊົມ ກໍເຝົ້າລະວັງຢ່າງເຕັມທີ່ ແລະ ລ່າສຸດນີ້ທ່ານຜູ້ຊົມ ທາງກະຊວງກະສິກຳ ແລະ ປ່າໄມ້ ໄດ້ມີການອອກແຈ້ງການໃນການຫ້າມນຳເຂົ້າຜະລິດຕະພັນສັດຫຼາຍຊະນິດຈາກປະເທດໄທ ຫຼືວ່າຫຼີກລ່ຽງ ເພື່ອເປັນການຫຼີກລ່ຽງພະຍາດໄຂ້ເລືອດດຳເນາະ. ໂດຍທາງກະຊວງກະສິກຳ ແລະ ປ່າໄມ້ ເພິ່ນໄດ້ມີການອອກແຈ້ງການເວົ້າເລື່ອງຂອງການຫ້າມນຳເຂົ້າຜະລິດຕະພັນສັດຫຼາຍຊະນິດ ເຊັ່ນວ່າ ງົວ, ຄວາຍ, ມ້າ, ໝູ, ແກະ ແລະ ແບ້ ຈາກປະເທດໄທ ຈະຖືກໂຈະເນາະ ໃນການນຳເຂົ້າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປກ່ອນ ຈາກສະຖານະການ ໃຫ້ມີການໂຈະສາກ່ອນເນາະ ຈົນກວ່າວ່າຈາກສະຖານະການການແຜ່ລະບາດຂອງພະຍາດດັ່ງກ່າວນີ້ຈະຫຼຸດໜ້ອຍຖອຍລົງເນາະ ຈຶ່ງຈະມີແຈ້ງການມາປ່ຽນແທນສະບັບນີ້. ປັດຈຸບັນນີ້ພະຍາດໄຂ້ເລືອດດຳແມ່ນກຳລັງລະບາດຢູ່ຈັງຫວັດມຸກດາຫານຂອງປະເທດໄທ, ເຊິ່ງພະຍາດດັ່ງກ່າວນີ້ແມ່ນເປັນພະຍາດຕິດແປດຮ້າຍແຮງຊະນິດໜຶ່ງທີ່ເກີດກັບສັດລ້ຽງລູກດ້ວຍນົມ ເຊັ່ນວ່າ ງົວ, ຄວາຍ, ແກະ, ແບ້, ໝູ, ມ້າ ແລະ ອື່ນໆ ເຊິ່ງໄດ້ເຮັດໃຫ້ສັດລ້ຽງນັ້ນຕາຍເປັນຈຳນວນຫຼາຍ. ພະຍາດດັ່ງກ່າວນີ້ເກີດຈາກເຊື້ອກາລະໂລກທີ່ມີຊື່ວ່າ ບາຊິລັສ ແອນແທຣຊິສ ເຊິ່ງເຊື້ອພະຍາດດັ່ງກ່າວນີ້ແມ່ນສາມາດສ້າງສະປໍ ແລະ ກໍມີຄວາມທົນທານຕໍ່ກັບສະພາບແວດລ້ອມສູງ, ໂດຍເຊື້ອພະຍາດດັ່ງກ່າວນີ້ແມ່ນຈະກະຈາຍຢູ່ຕາມທົ່ງຫຍ້າ ແລະ ຝັງໂຕຢູ່ໃນດິນເປັນເວລາໄດ້ດົນເນາະ. ດ້ວຍເຫດດັ່ງກ່າວນີ້ ທາງທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເພິ່ນຈຶ່ງໄດ້ມີການອອກແຈ້ງການໃຫ້ທາງພະແນກກະສິກຳ ແລະ ປ່າໄມ້ຂອງແຂວງນະຄອນຫຼວງວຽງຈັນ ໂດຍສະເພາະກໍແມ່ນບັນດາແຂວງທີ່ມີຊາຍແດນເຊື່ອມຕໍ່ກັບປະເທດໄທໃນຂອບເຂດທົ່ວປະເທດ ໃຫ້ໂຈະການນຳເຂົ້າ ແລະ ສົ່ງຜ່ານສັດ ແລະ ຜະລິດຕະພັນສັດເປັນປະເພດງົວ, ຄວາຍ, ມ້າ, ໝູ, ແກະ ແລະ ແບ້ ຈາກປະເທດໄທຢ່າງເດັດຂາດ, ຈົນກວ່າວ່າສະພາບການລະບາດຂອງພະຍາດດັ່ງກ່າວນີ້ຈະກັບຄືນສູ່ສະພາບປົກກະຕິ ແລະ ຈົນກວ່າຈະມີການອອກແຈ້ງການເພື່ອລົບລ້າງແຈ້ງການສະບັບນີ້ເນາະ. ແຈ້ງການດັ່ງກ່າວນີ້ຍັງໄດ້ມອບໃຫ້ກັບທາງອຳນາດການປົກຄອງຂອງແຕ່ລະເຂດຢູ່ທີ່ຈຸດຜ່ານດ່ານແຕ່ລະຈຸດ ກໍໃຫ້ດຳເນີນການສີດພົ່ນຢາຂ້າເຊື້ອຍານພາຫະນະທຸກປະເພດທີ່ເຂົ້າມາຈາກລາຊະອານາຈັກໄທ, ມອບໃຫ້ກັບທາງອຳນາດການປົກຄອງບ້ານ, ຕາໜ່າງສັດຕະວະແພດບ້ານ, ຜູ້ປະກອບການ, ລວມໄປເຖິງຊາວກະສິກອນ, ຜູ້ລ້ຽງສັດ ເພີ່ມທະວີເຝົ້າລະວັງ ແລະ ຕິດຕາມສະພາບຂອງສັດລ້ຽງທີ່ຢູ່ພາຍໃຕ້ການຄຸ້ມຄອງຂອງຕົນເອງຢ່າງໃກ້ຊິດ. ກໍລະນີຫາກວ່າພົບເຫັນ ຫຼືວ່າສົງໄສຕິດເຊື້ອພະຍາດໄຂ້ເລືອດດຳນີ້ ທັງຢູ່ໃນສັດ ແລະ ໃນຄົນ ກໍໃຫ້ແຈ້ງຕໍ່ທາງເຈົ້າໜ້າທີ່ທີ່ກ່ຽວຂ້ອງຢ່າງຮີບດ່ວນ. ຖ້າຫາກວ່າກໍລະນີມີສັດຕາຍ ແມ່ນໃຫ້ແຈ້ງເຖິງຫ້ອງການກະສິກຳ ແລະ ປ່າໄມ້ຂອງເມືອງໂດຍທັນທີ ເພື່ອລົງໄປຕິດຕາມກວດກາ ແລະ ບົ່ງມະຕິພະຍາດໃຫ້ທັນກັບສະພາບການ, ຫ້າມບໍ່ໃຫ້ມີການນຳເອົາຊາກສັດຕາຍ ຫຼືວ່ານຳເອົາຊີ້ນສັດທີ່ຕາຍນັ້ນມາບໍລິໂພກ ຫຼືວ່າຂາຍຢ່າງເດັດຂາດ. ອັນນີ້ແມ່ນແຈ້ງການຈາກທາງກະຊວງກະສິກຳ ແລະ ປ່າໄມ້. ທັງນີ້ກໍເພື່ອເປັນການເຝົ້າລະວັງ ເພາະວ່າເມື່ອກ່ອນນີ້ ໃນປີທີ່ຜ່ານມາເນາະ ເຈົ້າ ພະຍາດດັ່ງກ່າວນີ້ກໍເຄີຍເກີດຂຶ້ນຢູ່ທາງພາກໃຕ້ຂອງປະເທດລາວຂອງພວກເຮົາ. ເຈົ້າ ແຕ່ເວລານັ້ນເພິ່ນກໍມີການອອກແຈ້ງການຄັກແນ່ ແລ້ວກໍຫ້າມມີການເຄື່ອນຍ້າຍປະເພດສັດທີ່ມີຄວາມສ່ຽງ ເຈົ້າ ແລ້ວກໍໃນບໍລິເວນທີ່ສັດນັ້ນເປັນພະຍາດດັ່ງກ່າວນີ້ ເພິ່ນກໍແມ່ນຫ້າມມີການເຄື່ອນຍ້າຍ ແລ້ວກໍໃຫ້ລົງໄປ ຖືວ່າມີການຄວບຄຸມກັນຢ່າງຄັກແນ່. ແມ່ນລະ ຖືວ່າເຮັດໃຫ້ວົງຈອນພະຍາດຕົວນີ້ ຕ້ອງຕັດວົງຈອນ. ແມ່ນແລ້ວ ເຮັດໃຫ້ວົງຈອນພະຍາດຕົວນີ້ຕາຍລົງໄປໄດ້. ເຈົ້າ ສະນັ້ນໃນມາຮອດປັດຈຸບັນນີ້ ໃນປະເທດເພື່ອນບ້ານຂອງພວກເຮົາ ດັ່ງທີ່ພວກເຮົາໄດ້ເວົ້າແຕ່ເບື້ອງຕົ້ນວ່າ ໄດ້ມີການເກີດການແຜ່ລະບາດຂອງພະຍາດນີ້ຢູ່. ສະນັ້ນການເຝົ້າລະວັງໂດຍສະເພາະກໍຄືການບໍລິໂພກເນາະ ການບໍລິໂພກຂອງພໍ່ແມ່ປະຊາຊົນເຮົາໃນໄລຍະນີ້ໃຫ້ລະມັດລະວັງ ໂດຍສະເພາະຊີ້ນສັດໃຫຍ່ ບໍ່ວ່າຈະເປັນງົວ, ຄວາຍ, ແກະ, ແບ້, ມ້າເນາະ, ໝູຕ່າງໆເນາະ ແມ່ນໃຫ້ມີຄວາມລະມັດລະວັງເພີ່ມຕື່ມຂຶ້ນ. ເຈົ້າ ເພາະວ່າພະຍາດນີ້ສາມາດຕິດຈາກສັດສູ່ຄົນໄດ້ ໃນເມື່ອເວລາກິນອາຫານທີ່ວ່າປຸງສຸກໆດິບໆ ຫຼືວ່າກິນອາຫານດິບ ກໍແມ່ນ ບອກເລີຍວ່າ ຜູ້ໃດທີ່ມັກບໍລິໂພກຊີ້ນງົວຊີ້ນຄວາຍດິບເປັນປະເພດ ເອົາ ຄັນວ່າເມນູທີ່ເພິ່ນມັກແດ່ກໍຊອຍຈຸ. ຫ້າມເລີຍເນາະ ໄລຍະນີ້ແມ່ນຫ້າມເລີຍ. ສຳຄັນລະແມ່ນທຸກອັນລະ ຖ້າຫາກວ່າເຮົາກິນດິບເນາະ ປະເພດຊີ້ນງົວ ຊີ້ນຄວາຍ ຊີ້ນໝູ ຊີ້ນຫຍັງຕ່າງໆ ເຮົາກິນດິບແລ້ວມັນກໍມີຄວາມສ່ຽງຢູ່ແລ້ວ. ເຈົ້າ ບໍ່ແມ່ນແຕ່ສະເພາະພະຍາດໄຂ້ເລືອດດຳນີ້ ກໍຍັງມີພະຍາດອື່ນໆອີກ. ແມ່ນ ໃບໄມ້ໃນຕັບບໍ ຫຼືວ່າພະຍາດອື່ນທີ່ກ່ຽວຂ້ອງ. ເຈົ້າ ພະຍາດດັ່ງກ່າວນີ້ ຖ້າວ່າມັນເກີດຂຶ້ນແລ້ວ ມັນຈະສ້າງຄວາມເສຍຫາຍໄປເປັນວົງກວ້າງ. ມັນບໍ່ສະເພາະຕັ້ງແຕ່ສັດຂອງທ່ານເທົ່ານັ້ນທີ່ຕາຍ, ມັນຈະສ່ຽງຮອດວ່າ ຄັນຖ້າວ່າເປັນຊາວກະສິກອນທີ່ລ້ຽງເປັນຟາມ ລ້ຽງເປັນຫຍັງ ຄັນຖ້າມັນເຂົ້າເຖິງກໍແມ່ນ ໂອ້ໂຫ ເສຍຫາຍຢ່າງໜັກເລີຍ. ເສຍຫາຍຢ່າງຫຼວງຫຼາຍ. ເຈົ້າ ເພ ພ້ອມດຽວກັນນັ້ນກໍຂໍໃຫ້ທຸກທ່ານໄດ້ເຝົ້າລະວັງ ຖ້າວ່າເກີດມີວ່າສັດຢູ່ໃນການດູແລຄຸ້ມຄອງຂອງທ່ານນັ້ນ ເກີດມີອາການຜິດປົກກະຕິ ແມ່ນໃຫ້ຮີບຮ້ອນແຈ້ງຕໍ່ພາກສ່ວນທີ່ກ່ຽວຂ້ອງ ຫຼືວ່າທາງພາກສ່ວນ ທາງກົມຄຸ້ມຄອງເພິ່ນໄດ້ລົງໄປກວດກາຄັກແນ່ ໂດຍສະເພາະກໍຄືອຳນາດການປົກຄອງ ເພື່ອໃຫ້ເພິ່ນໄດ້ຕິດຕາມ ແລະ ກໍສົ່ງຂໍ້ມູນຕໍ່ໃຫ້ແກ່ພາກສ່ວນທີ່ກ່ຽວຂ້ອງລົງໄປກວດກາເບິ່ງຄັກແນ່ວ່າເປັນແນວໃດ ເພື່ອເຮົາຈະມີມາດຕະການໃນການເຝົ້າລະວັງຢ່າງເຄັ່ງຄັດ. ເອົາ ຝາກໄວ້ຕື່ມອີກສຳລັບເລື່ອງນີ້. ເຈົ້າ. ທ່ານຜູ້ຊົມ ມາເບິ່ງທີ່ຂ່າວນີ້ ຂ່າວນີ້ກໍບອກວ່າຈະເປັນຂ່າວດີສຳລັບທ່ານຜູ້ຊົມທີ່ຢູ່ບໍລິເວນໃກ້ຄຽງ ຫຼືວ່າຜູ້ທີ່ຢູ່ໃນຈຸດໂດຍກົງເລີຍເນາະ. ອັນນີ້ແມ່ນເປັນການສ້ອມແປງເສັ້ນທາງ ເພິ່ນຈະປ່ຽນແທນຈາກເສັ້ນທາງປູຢາງມາເປັນເສັ້ນທາງເບຕົງເສີມເຫຼັກ. ເສັ້ນທາງທີ່ວ່ານີ້ກໍແມ່ນເປັນການສ້ອມແປງເສັ້ນທາງຖະໜົນສີທອງ ຈາກປູຢາງໃຫ້ເປັນເບຕົງເສີມເຫຼັກ. ບາງທ່ານອາດຈະບໍ່ຄຸ້ນປານໃດ ຄັນຄຳວ່າຖະໜົນສີທອງ ແມ່ນຢູ່ໃສ ຈຸດສີທອງ. ແຕ່ຄັນບອກວ່າແມ່ນຈຸດພີ້ແຫຼະ ຕັ້ງແຕ່ໜອງດ້ວງໄປຫາທາງຄິວລົດສາຍເໜືອ ທາງດົງນາທອງນີ້ແມ່ນຮູ້ດີ ແມ່ນບໍ່? ຖ້າເວົ້າຊື່ບ້ານອາດຈະຮູ້. ແມ່ນລະ ເຈົ້າ ໄປຕໍ່ໃສ່ສາມແຍກໜອງແຕ່ງ ໜອງແຕ່ງ ໜອງໜ້ຽວເນາະ. ເຈົ້າ. ຖະໜົນສີທອງ ນັບຕັ້ງແຕ່ເສັ້ນທາງເລກທີ 13 ເໜືອ ຈາກສາມແຍກໄຟອຳນາດ ບ້ານໜອງໜ້ຽວ ຫາສີ່ແຍກໄຟອຳນາດ ໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຈະປັບປຸງຄືນໃໝ່ ຫຼັງຈາກທີ່ນຳໃຊ້ມາເປັນເວລາຫຼາຍປີ ກໍມີການເປ່ເພໜັກເນາະ ແລ້ວກໍຄາດວ່າຈະໃຫ້ສຳເລັດການສ້ອມແປງ ເພິ່ນບອກວ່າຈະໃຫ້ສຳເລັດພາຍໃນທ້າຍປີ 2025 ນີ້ເນາະ. ຖະໜົນດັ່ງກ່າວນີ້ແມ່ນມີບາງຊ່ວງກໍເປ່ເພ ແລ້ວກໍມີການສ້ອມແປງມາເລື້ອຍໆ ແຕ່ໃນແຕ່ລະປີກໍຍັງມີຈຸດທີ່ເປ່ເພໜັກຢູ່ ໂດຍສະເພາະກໍແມ່ນໃນໄລຍະລະດູຝົນຂອງປີ 2024 ທີ່ຜ່ານມານີ້ ແມ່ນຊ່ວງຕັ້ງແຕ່ສາມແຍກໄຟອຳນາດ ໜອງໜ້ຽວ ເສັ້ນທາງເລກທີ 13 ເໜືອ ຫາຄອງເໝືອງ ແຕ່ກໍໄດ້ມີການປັບປຸງສ້ອມແປງໃຫ້ເປັນເສັ້ນທາງເບຕົງເສີມເຫຼັກ ເຮັດໃຫ້ການໄປມານັ້ນມີຄວາມສະດວກສະບາຍ, ແຕ່ກໍຍັງມີຫຼາຍຊ່ວງຢູ່ທີ່ຍັງບໍ່ທັນໄດ້ມີການສ້ອມແປງ ຫຼືວ່າມີການປັບປຸງ ຕັ້ງແຕ່ຄອງເໝືອງຫາສາມແຍກໄຟອຳນາດ ທາງຕັດໃໝ່ບ້ານດົງນາທອງ ຫຼາຍຈຸດກໍມີການເປ່ເພໜັກເຊັ່ນດຽວກັນ. ດັ່ງນັ້ນຈຶ່ງມີການສ້ອມແປງຄືນໃໝ່ເນາະ. ຈາກສະພາບການຄືດັ່ງກ່າວນີ້ ໃນມື້ວັນທີ 30 ເມສາ 2025 ນີ້ ທາງຫ້ອງການໂຍທາທິການ ແລະ ຂົນສົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພິ່ນຈະໄດ້ມີການອອກແຈ້ງການເຖິງອຳນາດການປົກຄອງບ້ານດົງນາທອງ, ບ້ານອ້ອມຂ້າງ, ຜູ້ທີ່ອາໄສ ແລະ ນຳໃຊ້ຖະໜົນສີທອງ ຕະຫຼອດຮອດພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ, ບັນດາບໍລິສັດຫ້າງຮ້ານ, ຫົວໜ່ວຍທຸລະກິດ, ຊາວຄ້າຂາຍ ແລະ ຜູ້ທີ່ໃຊ້ລົດໃຊ້ຖະໜົນ ໃຫ້ຊາບທົ່ວເຖິງກັນວ່າ ຖະໜົນສີທອງຈະມີການປັບປຸງສ້ອມແປງຊ່ວງສາມແຍກເສັ້ນທາງເລກທີ 13 ເໜືອ ບ້ານໜອງໜ້ຽວ ຫາສາມແຍກໄຟອຳນາດ ທາງຕັດໃໝ່ບ້ານດົງນາທອງ ຈາກທາງປູຢາງໃນເມື່ອກ່ອນ ຈະກາຍມາເປັນເສັ້ນທາງເບຕົງເສີມເຫຼັກ ມີຄວາມກວ້າງແມ່ນ 10 ແມັດ ແລະ ໄລຍະທາງແມ່ນຍາວ 1,700 ແມັດ ໂດຍແມ່ນກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ ເປັນຜູ້ຮັບເໝົາໃນການກໍ່ສ້າງ ເຊິ່ງຈະເລີ່ມລົງມືຕັ້ງແຕ່ເດືອນນີ້ລະ ເດືອນພຶດສະພານີ້ ໄປຈົນຮອດທ້າຍປີ 2025 ເຊິ່ງໃນເບື້ອງຕົ້ນເພິ່ນກໍບອກວ່າ ຄາດວ່າຈະໃຫ້ສຳເລັດພາຍໃນ 6 ເດືອນທ້າຍປີ 2025 ນີ້. ເຈົ້າ. ດັ່ງນັ້ນເພິ່ນຈຶ່ງແຈ້ງມາຍັງຜູ້ໃຊ້ລົດໃຊ້ຖະໜົນ ກໍຄືເສັ້ນທາງດັ່ງກ່າວນີ້ ໃນໄລຍະທີ່ມີການສ້ອມແປງນີ້ ກໍເພື່ອຄວາມສະດວກໃນການສັນຈອນໄປມາ ແລະ ບໍ່ກໍ່ໃຫ້ເກີດອຸບັດຕິເຫດ ຫຼືວ່າບໍ່ໃຫ້ເກີດມີອຸປະສັກໃນການກໍ່ສ້າງເນາະ. ສຳຄັນລະແມ່ນນີ້ແຫຼະ ຄັນຖ້າວ່າເຮົາຍັງທ່ຽວຫຼາຍຢູ່ເນາະ ໃນໄລຍະທີ່ເພິ່ນກຳລັງປັບປຸງປົວແປງນີ້ ມັນກໍຈະສ້າງຄວາມຫຍຸ້ງຍາກໃຫ້ແກ່ ພະນັກງານ ພະນັກງານທີ່ເພິ່ນ ກົນຈັກ ເວລາ ເພິ່ນກຳລັງສ້ອມແປງ. ເຈົ້າ. ແລະ ອີກຢ່າງໜຶ່ງກໍອາດຈະສ່ຽງຕໍ່ກັບການເກີດອຸບັດຕິເຫດ. ເຈົ້າ. ເອົາ ສະນັ້ນຖ້າວ່າຫາກເປັນໄປໄດ້ ເຮົາກໍຫຼີກລ່ຽງເສັ້ນທາງນີ້ ເຮົາກໍໄປໃຊ້ເສັ້ນທາງອື່ນກ່ອນ. ເຈົ້າ. ເພາະວ່າຫຼາກຫຼາຍເສັ້ນທາງກໍສຳເລັດເປັນທີ່ຮຽບຮ້ອຍແລ້ວ ແມ່ນ ບໍ່ວ່າຈະເປັນເສັ້ນທາງເລກທີ 13 ເໜືອ ຈາກຈຸດສາມແຍກສີໄຄໄປທາງ ໂອ້ ສະບາຍ ທາງເບື້ອງອອກເຂດນອກນະ ເຂດແຂວງວຽງຈັນນີ້ກໍຖືວ່າຮຽບຮ້ອຍແລ້ວ. ເຊື່ອມຕໍ່ຮຽບຮ້ອຍແລ້ວ. ແລະ ເຂດທາງດົງ ທາງເສັ້ນທາງໜອງບຶກ ໜອງບົວທອງ ກໍຖືວ່າສຳເລັດຮຽບຮ້ອຍແລ້ວ. ສະນັ້ນຫຼາຍທາງກໍເປັນເສັ້ນທາງຄອນກຣີດທີ່ມີຄຸນນະພາບສູງ. ສະນັ້ນກໍໃຫ້ຫຼີກລ່ຽງເສັ້ນທາງທີ່ວ່າໄປກີດຂວາງການຈະລາຈອນ ກຳລັງສ້ອມແປງ ປົວແປງນີ້. ເຈົ້າ. ແຕ່ວ່າເສັ້ນທາງດີແລ້ວກໍຂໍໃຫ້ຄ່ອຍໄປຄ່ອຍມາເນາະ ເພາະວ່າເສັ້ນທາງດີຫຼາຍກໍບອກວ່າຊິ່ງຫຼາຍກໍບໍ່ໄດ້ເດີ ມັນສ່ຽງຕໍ່ກັບການເກີດອຸບັດຕິເຫດ. ເຈົ້າ. ນຳໃຊ້ຄວາມໄວຫຼາຍກໍມີສ່ຽງຕໍ່ການເກີດອຸບັດຕິເຫດ. ເຈົ້າ. ທຸກທ່ານເວລາໃຊ້ລົດໃຊ້ຖະໜົນກໍແມ່ນໃຫ້ນັບຖືກົດລະບຽບຈະລາຈອນ. ໄປເບິ່ງຂ່າວທາງທ້ອງຖິ່ນທ່ານຜູ້ຊົມ. ມາເບິ່ງທີ່ປະຊາຊົນ 15 ບ້ານຂອງເມືອງກະລຶມ ໄດ້ຮັບເຄື່ອງຊ່ວຍເຫຼືອມູນຄ່າ 1 ຕື້ 500 ກວ່າລ້ານດົງ. ມູນນິທິຄອບຄົວ ທົວທົວ ຈາກນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ນຳພາຄະນະໂດຍທ່ານນາງ ຟາມ ທິທົວ ຫົວໜ້າຄະນະມູນນິທິຄອບຄົວ ທົວທົວ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ມີທ່ານ ເດືອ ອ່ອນມະນີ ຮອງຫົວໜ້າພະແນກການຕ່າງປະເທດແຂວງເຊກອງ ພ້ອມພາກສ່ວນກ່ຽວຂ້ອງ ໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກໄປມອບໃຫ້ປະຊາຊົນທີ່ທຸກຍາກຢູ່ເມືອງກະລຶມ ແຂວງເຊກອງ ຈຳນວນ 15 ບ້ານ ໃນໂຄງການຊ່ວຍເຫຼືອດ້ານມະນຸດສະທຳ. ທ່ານ ເດືອ ອອນມະນີ ຮອງຫົວໜ້າພະແນກການຕ່າງປະເທດແຂວງເຊກອງ ໃຫ້ສຳພາດວ່າ ເປົ້າໝາຍທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້ ທັງໝົດ 15 ບ້ານເປົ້າໝາຍ ຈຳນວນ 959 ຄອບຄົວ ຄື ບ້ານປາກໄຊ 41 ຄອບຄົວ, ບ້ານລະກາຍ 95 ຄອບຄົວ, ບ້ານຈິງ 51 ຄອບຄົວ, ບ້ານສອງຄອນ 120 ຄອບຄົວ, ບ້ານຈະລອກ 92 ຄອບຄົວ, ບ້ານຈະເລະ 65 ຄອບຄົວ, ບ້ານຕັງປລັງ 70 ຄອບຄົວ, ບ້ານຕະໝໍໃໝ່ 36 ຄອບຄົວ, ບ້ານຕີນຕຶມ 26 ຄອບຄົວ, ບ້ານຕະໜຶ່ງ 36 ຄອບຄົວ, ບ້ານໂລະນ້ອຍ 42 ຄອບຄົວ, ບ້ານວັງປະອໍ 78 ຄອບຄົວ, ບ້ານຕາກຊຳນ້ຳອຸ່ນ 132 ຄອບຄົວ, ບ້ານກັນດອນ 35 ຄອບຄົວ, ບ້ານຕະລຸຍ 40 ຄອບຄົວ. ກ່ອນອື່ນກະສະແດງຄວາມດີໃຈເນາະ ເພາະໂດຍສະມາຄົມມິດຕະພາບລາວຫວຽດນາມແຂວງເຊກອງ ສົມທົບກັບສະມາຄົມມິດຕະພາບລາວຫວຽດນາມ ຫວຽດນາມລາວແຂວງກວາງນາມ ແລະກະມູນນິທິຄອບຄົວທົ່ວໆນະຄອນດານັງເນາະ ນຳເຄື່ອງຊ່ວຍເຫຼືອປະຊາຊົນເມືອງກະລຶມເນາະ ໃນຄັ້ງນີ້ ເຊິ່ງວ່າເຄື່ອງດັ່ງກ່າວນີ້ ມູນນິທິຄອບຄົວທົ່ວດານັງໄດ້ລະດົມທຶນຮອນ ປັດໄຈຕ່າງໆ ເງິນຄຳຈາກບັນດາບໍລິສັດ, ຫ້າງຮ້ານ, ນິຕິບຸກຄົນຂອງພາກສ່ວນເບື້ອງຫວຽດນາມ ກໍຄືນະຄອນດານັງ ເພື່ອນຳມາຊ່ວຍເຫຼືອປະຊາຊົນໃນຄັ້ງນີ້. ໃນນັ້ນມີເຄື່ອງປະເພດສັງກະສີເນາະ ເພື່ອໄປນຳໄປຊ່ວຍບ້ານຕະລຸຍ ແລະກະຈະມີເຄື່ອງບໍລິໂພກອຸປະໂພກ, ມີເຂົ້າສານອາຫານແຫ້ງ ແລະກະມີເຄື່ອງນຸ່ງຫົ່ມ ເພື່ອນຳມາປະຊາຊົນຜູ້ທຸກຍາກທີ່ຂາດເຂີນ. ນອກຈາກນັ້ນເນາະ ກະຍັງມີບັນດາເຄື່ອງບໍລິໂພກອຸປະໂພກ ໂດຍສະເພາະເຄື່ອງໃຊ້ໃນເຮືອນຄົວເນາະ ໃນການດຳລົງຊີວິດຂອງປະຊາຊົນ ເພື່ອຍັງຊີບໃຫ້ເຂົາເຈົ້າຫັ້ນ ໃນການມາຄັ້ງນີ້ຂອງມູນນິທິຄອບຄົວທົ່ວໆນະຄອນດານັງ. ມູນຄ່າການຊ່ວຍເຫຼືອກໍຖືວ່າຫຼາຍກວ່າ 1 ຕື້ 500 ກວ່າລ້ານດົງ. ທ່ານຮອງຫົວໜ້າພະແນກການຕ່າງປະເທດແຂວງເຊກອງໃຫ້ຮູ້ຕື່ມອີກວ່າ ສຳລັບໃນຕໍ່ໜ້ານີ້ ແມ່ນຈະໄດ້ສືບຕໍ່ປະສານສົມທົບກັບບັນດາພາກສ່ວນຕ່າງໆ ເພື່ອດຶງດູດເອົາການຊ່ວຍເຫຼືອມາສູ່ປະຊາຊົນຜູ້ທຸກຍາກຂາດເຂີນ ແລະ ຄອບຄົວທີ່ປະສົບກັບໄພພິບັດຕ່າງໆຕື່ມອີກ. ແລະ ແຜນການໃນອະນາຄົດຂ້າງໜ້ານີ້ ພວກເຮົາຈະໄດ້ສົມທົບກັນຕື່ມ ແລະ ແຜນການລາຍລະອຽດຕົວຈິງແມ່ນຍັງ ພວກເຮົາກໍຍັງບໍ່ແນ່ຊັດເນາະ ແຕ່ວ່າໃນອະນາຄົດຂ້າງໜ້າ ທາງມູນນິທິຈະປະສານສົມທົບກັບສະມາຄົມຫວຽດນາມລາວແຂວງກວາງນາມ ແລະ ສົມທົບກັບສະມາຄົມມິດຕະພາບຫວຽດນາມລາວແຂວງເຊກອງ ເພື່ອສ້າງແຜນການໃນການຊ່ວຍເຫຼືອປະຊາຊົນ ປະຊາຊົນເປົ້າໝາຍແມ່ນປະຊາຊົນທຸກຍາກຂອງບັນດາເມືອງເນາະ ໃນອະນາຄົດຂ້າງໜ້າ. ທັງນີ້ກໍເພື່ອເປັນການຊ່ວຍເຫຼືອບັນເທົາທຸກ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນເຂດຫ່າງໄກສອກຫຼີກ ແລະ ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ ແລະ ກັບເຂົ້າສູ່ສະພາບປົກກະຕິເທື່ອລະກ້າວ ເພື່ອສະແດງຄວາມຂອບໃຈ ແລະ ຮູ້ບຸນຄຸນ. ໂອກາດນີ້ ທ່ານ ຄຳສິງ ໂລຍວິໄລສັກ ກຳມະການປະຈຳພັກເມືອງ, ຮອງເຈົ້າເມືອງກະລຶມ ກໍໄດ້ມອບໃບຍ້ອງຍໍໃຫ້ແກ່ມູນນິທິຄອບຄົວທົ່ວທົ່ວ, ກ່າວຮັບໂດຍທ່ານນາງ ຟາມ ທິທົ່ວ ຫົວໜ້າຄະນະມູນນິທິຄອບຄົວທົ່ວທົ່ວ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ. ໄປຕໍ່ທີ່ຂ່າວນະຄອນປາກເຊ ແຂວງຈຳປາສັກ ເພິ່ນໄດ້ມີການຈັດງານບຸນປະຈຳປີ ຢູ່ທີ່ວັດຮ່ອງຂະຍອມ ນະຄອນປາກເຊ ແຂວງຈຳປາສັກ. ອຳນາດການປົກຄອງບ້ານຮ່ອງຂະຍອມ ນະຄອນປາກເຊ ແຂວງຈຳປາສັກ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ແລະ ຄະນະເຈົ້າພາບ, ພໍ່ແມ່ປະຊາຊົນ ແລະ ບ້ານອ້ອມຂ້າງ, ຊາວພຸດທະບໍລິສັດ, ອອກຕົນຍາດໂຍມບ້ານອ້ອມຂ້າງ ໄດ້ພ້ອມກັນຈັດງານບຸນພະເວດຂຶ້ນ, ເຊິ່ງການຈັດງານໃນຄັ້ງນີ້ກໍເພື່ອສືບສານຮັກສາຮີດຄອງປະເພນີ ຮີດ 12 ຄອງ 14 ຕາມປະເພນີອັນດີງາມຂອງຄົນລາວຊາວພຸດ, ເພື່ອສືບສານອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມ ກໍຄືໜຶ່ງໃນຮີດ 12 ຄອງ 14 ທີ່ຄົນລາວຊາວພຸດໄດ້ສືບທອດກັນມາແຕ່ດົນນານ ແລະ ທັງເປັນການປູກຈິດສຳນຶກໃຫ້ເຍົາວະຊົນ, ລູກຫຼານທີ່ເກີດໃໝ່ໃຫຍ່ລຸນ ຮູ້ໄດ້ເຖິງຄວາມໝາຍຄວາມສຳຄັນຂອງການຈັດງານບຸນພະເວດສັນດອນ ແລະ ເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນຊາວບ້ານຮ່ອງຂະຍອມ ແລະ ບ້ານໃກ້ຄຽງໃຫ້ເປັນປຶກແຜ່ນ. ພາຍໃນແມ່ນໄດ້ດຳເນີນໄປຕາມພິທີທາງສາສະໜາ ເປັນຕົ້ນມີການຮັບຟັງການເທດສະໜາເຊີນພະເວດສັນດອນເຂົ້າເມືອງ, ໂດຍສະເພາະມີຂະບວນແຫ່ຂອງພະສົງສາມະເນນ, ຂະບວນແຫ່ພະເວດສັນດອນຊາດົກເຂົ້າເມືອງ ທີ່ມີການປະດັບປະດາຕົບແຕ່ງດ້ວຍເງິນ, ຂະບວນຟ້ອນສິລະປະ ແລະ ດົນຕີພື້ນເມືອງທີ່ເປັນເອກະລັກຂອງທ້ອງຖິ່ນ. ຫຍັບຂຶ້ນມາທາງແຂວງຄຳມ່ວນ ໄດ້ມີການຈັດກິດຈະກຳຂີ່ລົດຖີບເພື່ອສຸຂະພາບ ເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດ ແລະ ສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ. ກິດຈະກຳດັ່ງກ່າວ ໂດຍທີ່ສະຫະພັນກຳມະບານແຂວງຄຳມ່ວນ ຮ່ວມກັບອຳນາດການປົກຄອງຂັ້ນແຂວງ ແລະ ພາກສ່ວນກ່ຽວຂ້ອງ ໄດ້ເຕົ້າໂຮມກັນຢູ່ທີ່ໂຮງແຮມລິເວີເຣຍ, ເຊິ່ງເບື້ອງຕົ້ນໃນເວລາ 5 ໂມງເຊົ້າ ແມ່ນໄດ້ມີການກ່າວຈຸດປະສົງຂອງການຈັດງານ ແລະ ກ່າວມີຄຳເຫັນຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ໂດຍມີບັນດາທ່ານໃນຄະນະການນຳຂັ້ນແຂວງ, ຕາງໜ້າພະແນກການ, ບັນດາສະມາຄົມ, ສະໂມສອນຂີ່ລົດຖີບພາຍໃນແຂວງຄຳມ່ວນ, ນະຄອນຫຼວງວຽງຈັນ, ສະຫວັນນະເຂດ, ບໍລິຄຳໄຊ, ຕະຫຼອດເຖິງບຸກຄົນທີ່ມີຄວາມສົນໃຈ ແລະ ຮັກໃນກິລາຂີ່ລົດຖີບ ເຂົ້າຮ່ວມກິດຈະກຳເປັນຈຳນວນຫຼາຍ. ຈາກນັ້ນຂະບວນຂີ່ລົດຖີບແມ່ນໄດ້ເລີ່ມເຄື່ອນອອກຈາກໂຮງແຮມລິເວີເຣຍ ໄປຕາມຖະໜົນອຸ່ນຄຳ ເສັ້ນທາງບ້ານນາເມືອງ ແລ້ວມຸ່ງໜ້າຂຶ້ນໄປຕາມເສັ້ນທາງເລກທີ 13 ໃຕ້ ໂດຍມີຈຸດໝາຍປາຍທາງຢູ່ທີ່ສະຖານທີ່ທ່ອງທ່ຽວຂຸນກອງແລງ ໂດຍມີໄລຍະທາງທັງໝົດ 50 ກວ່າກິໂລແມັດ ໂດຍນຳຂະບວນໂດຍທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມຄະນະ. ເຊິ່ງຕະຫຼອດໄລຍະທາງຂອງການຂີ່ລົດຖີບ ແມ່ນມີຈຸດພັກລົດ ເພື່ອໃຫ້ຜູ້ທີ່ເຂົ້າຮ່ວມຂະບວນໄດ້ມີການຢຸດພັກ. ເມື່ອຂະບວນຂີ່ລົດຖີບໄປຮອດສະຖານທີ່ທ່ອງທ່ຽວ ກໍໄດ້ມີການຖ່າຍຮູບລວມ ແລະ ຮັບຟັງການລາຍງານໂດຍສັງເຂບຈາກທ່ານ ພັນທະຈິດ ອິນທິລາດ ປະທານບໍລິສັດ Green World ທີ່ເປັນບໍລິສັດທີ່ໄດ້ຮັບອະນຸຍາດຈາກອຳນາດການປົກຄອງຂັ້ນແຂວງ ໃຫ້ສຳປະທານລົງທຶນພັດທະນາແຫຼ່ງທ່ອງທ່ຽວຂຸນກອງແລງ ເພື່ອໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ສົມບູນແບບ, ສວຍງາມ, ທັນສະໄໝ, ໂດຍຕອບໂຈດກັບປີທ່ອງທ່ຽວລາວ, ເຊິ່ງປະກອບມີຫຼາຍເຂດ ແລະ ມີຫຼາກຫຼາຍກິດຈະກຳ ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເຊິ່ງຄາດວ່າແຫຼ່ງທ່ອງທ່ຽວແຫ່ງນີ້ຈະເປີດໃຫ້ບໍລິການຢ່າງເປັນທາງການໃນວັນທີ 24 ມິຖຸນາ 2025 ທີ່ຈະມາເຖິງນີ້, ເຊິ່ງຕິດພັນກັບການມີສ່ວນຮ່ວມຂອງສັງຄົມ ແລະ ມີຄວາມຍືນຍົງ. ຫຼັງຈາກນັ້ນ, ບັນດາທ່ານທີ່ເຂົ້າຮ່ວມໃນກິດຈະກຳຄັ້ງນີ້ ຍັງໄດ້ສຳຜັດຕົວຈິງກັບສະຖານທີ່ທ່ອງທ່ຽວດັ່ງກ່າວ ເປັນຕົ້ນ ດ້ານສະພາບອາກາດ, ທິວທັດທຳມະຊາດ ແລະ ກິດຈະກຳການທ່ອງທ່ຽວປະເພດຕ່າງໆ. ທາງດ້ານພະນັກງານການເງິນແປດແຂວງພາກເໜືອ ໄດ້ຮັບການຝຶກອົບຮົມກ່ຽວກັບວຽກງານການບັນຊີວິສາຫະກິດຊຸດທີ 2 ປີ 2024. ການຝຶກອົບຮົມຄັ້ງນີ້ເປັນການຍົກລະດັບວິຊາສະເພາະການບັນຊີວິສາຫະກິດໃຫ້ແກ່ພະນັກງານຂະແໜງການເງິນໃນແປດແຂວງພາກເໜືອ ປະກອບມີ ຫຼວງພະບາງ, ຫົວພັນ, ໄຊຍະບູລີ, ຊຽງຂວາງ, ຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ ແລະ ບໍ່ແກ້ວ, ລວມທັງໝົດ 50 ຄົນ ໄດ້ມີຄວາມຮັບຮູ້ດ້ານບັນຊີຢ່າງເລິກເຊິ່ງ, ທັງເປັນເອກະພາບກັນໃນການຄຸ້ມຄອງວຽກງານບັນຊີມີປະສິດທິຜົນ, ເຜີຍແຜ່ແນະນຳຊຸກຍູ້ຫົວໜ່ວຍທຸລະກິດໃຫ້ຖືບັນຊີ, ປະຕິບັດລະບົບການຖືບັນຊີຖືກຕ້ອງຕາມລະບຽບກົດໝາຍດ້ານບັນຊີ ແລະ ລະບຽບການຕ່າງໆທີ່ກ່ຽວຂ້ອງ, ເຊິ່ງຜູ້ເຂົ້າຮ່ວມຈະໄດ້ຮຽນຮູ້ບົດຮຽນຕາມຫຼັກສູດລວມທັງໝົດ 20 ວັນ ໃນໂມງລັດຖະການ ຫຼື ເທົ່າກັບ 160 ຊົ່ວໂມງ, ປະກອບມີສາມຫົວຂໍ້. ໃນນັ້ນລະບົບການຖືບັນຊີຈຸລະວິສາຫະກິດ ລວມມີຄວາມຮູ້ເບື້ອງຕົ້ນກ່ຽວກັບບັນຊີຈຸລະວິສາຫະກິດ ແລະ ການຖືບັນຊີສຳລັບຈຸລະວິສາຫະກິດ. ຫຼັກການບັນຊີວິສາຫະກິດລວມມີຄວາມຮູ້ເບື້ອງຕົ້ນກ່ຽວກັບການບັນຊີ, ການຖືບັນຊີສຳລັບຈຸລະວິສາຫະກິດ, ຄວາມຮູ້ກ່ຽວກັບການບັນຊີຄູ່ ແລະ ການຈັດວາງລະບົບບັນຊີ. ບັນດາລາຍການເກີດຂຶ້ນໃນສະໄໝ ລວມມີການບັນຊີສຳລັບການສ້າງຕັ້ງບໍລິສັດ, ການຊື້, ການຂາຍ ແລະ ການຊຳລະສະສາງ, ການບໍລິການຈາກທາງນອກ, ບັນດາລາຍຈ່າຍໃນທຸລະກິດ, ແລະ ບັນດາລາຍຈ່າຍອື່ນໆ. ການຕີລາຄາຊັບສົມບັດເຂົ້າເປັນຊັບສິນຂອງວິສາຫະກິດ, ການຫັກຄ່າລຸຍຫ້ຽນຂອງຊັບສົມບັດຄົງທີ່, ການຖອນຊັບສົມບັດຄົງທີ່ອອກຈາກຊັບສິນລວມຂອງວິສາຫະກິດ, ການຕີລາຄາຊັບສົມບັດຄົງທີ່ຄືນໃໝ່, ສັນຍາໄລຍະຍາວ, ເງິນຊ່ວຍໝູນ ແລະ ສັນຍາເຊົ່າສິນເຊື່ອ. ພ້ອມນັ້ນຈະໄດ້ຮຽນຮູ້ການສ້າງເອກະສານບັນຊີ ແລະ ການສ້າງເອກະສານລາຍງານການເງິນ, ທັງມີການຫວນຄືນ ແລະ ສອບເສັງຕື່ມອີກ. ໂອກາດກ່າວໄຂຊຸດຝຶກອົບຮົມ, ທ່ານ ຟອງສີສຸພັນ ພົມມະວົງ ໄດ້ມີຄຳເຫັນວ່າ ຊຸດຝຶກອົບຮົມຄັ້ງນີ້ມີຄວາມສຳຄັນຫຼາຍ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານວິຊາສະເພາະການບັນຊີວິສາຫະກິດ ນັບທັງພາກລັດ ແລະ ພາກທຸລະກິດ ມີຄວາມເຂັ້ມແຂງ, ສອດຄ່ອງກັບກົດໝາຍ ແລະ ລະບຽບການທີ່ກຳນົດ. ຮຽກຮ້ອງໃຫ້ຜູ້ເຂົ້າຮ່ວມຝຶກອົບຮົມ ຈົ່ງພ້ອມກັນປະຕິບັດລະບຽບການຝຶກອົບຮົມໃຫ້ເຂັ້ມງວດ. ສ່ວນຄູຝຶກ ຈົ່ງເອົາໃຈໃສ່ຖ່າຍທອດບົດຮຽນໃຫ້ເລິກເຊິ່ງ, ທັງສົມທຽບບັນດາພຶດຕິກຳຕົວຈິງໃຫ້ກັບຜູ້ເຂົ້າຮ່ວມໄດ້ສົນທະນາໃຫ້ກວ້າງຂວາງ, ແນໃສ່ເຮັດໃຫ້ການຝຶກອົບຮົມບັນລຸຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ຍັງຄົງຢູ່ທາງພາກເໜືອທ່ານຜູ້ຊົມ, ໄດ້ມີພິທີມອບຮັບໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ແກ່ຫົກໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ. ໂດຍການເປັນປະທານຂອງສະຫາຍ ເພັດສະໝອນ ສຸລິຍະແສງ ຮັກສາການເລຂາຄະນະພັກຮາກຖານ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ເຂົ້າຮ່ວມມີບັນດາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ໃນພິທີ ສະຫາຍ ວຽງສະຫວັນ ແກ້ວພັກດີ ຄະນະພັກຮາກຖານ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຜ່ານມະຕິຂອງຄະນະປະຈຳພັກແຂວງ ສະບັບເລກທີ 87 ວ່າດ້ວຍການຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຂອງບັນດາໜ່ວຍພັກຮາກຖານ ແລະ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານອ້ອມຂ້າງແຂວງ. ໃນນັ້ນ ຄະນະຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ປະກອບມີຫົກໜ່ວຍພັກທີ່ໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ປະກອບມີໜ່ວຍພັກບໍລິຫານຈັດຕັ້ງກວດກາ, ໜ່ວຍພັກຖະແຫຼງຂ່າວໜັງສືພິມ, ໜ່ວຍພັກວິທະຍຸໂທລະພາບ, ໜ່ວຍພັກວັດທະນະທຳ, ໜ່ວຍພັກທ່ອງທ່ຽວ ແລະ ໜ່ວຍພັກຄຸ້ມຄອງມໍລະດົກໂລກ. ຈາກນັ້ນໃນພິທີໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຢ່າງເປັນທາງການ, ເປັນກຽດມອບໂດຍສະຫາຍ ເພັດສະໝອນ ສຸລິຍະແສງ. ໃນໂອກາດດັ່ງກ່າວຍັງໄດ້ເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຂອງຊາດຕື່ມອີກ ເປັນຕົ້ນແມ່ນ ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 03 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ແຈ້ງການກ່ຽວກັບກົນໄກການຈັດສົ່ງເອກະສານທາງລັດຖະການ, ເອກະສານເນື້ອໃນໂຄສະນາປາຖະກະຖາວັນກຳມະກອນສາກົນຄົບຮອບ 139 ປີ, ຄຳແນະນຳກ່ຽວກັບການປັບປຸງກົງຈັກການຈັດຕັ້ງ ສະບັບເລກທີ 483 ຂອງຄະນະບໍລິຫານງານສູນກາງພັກ, ແຈ້ງການຂອງຄະນະຈັດຕັ້ງສູນກາງພັກວ່າດ້ວຍການໂຈະການຄົ້ນຄວ້າຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ ແລະ ຄຳສັ່ງຂອງທ່ານເຈົ້າແຂວງວ່າດ້ວຍການກວດກາ ແກ້ໄຂບັນດາແຮ່ຄຳຕົກຂ້ອນ. ທັງນີ້ກໍເພື່ອເຮັດໃຫ້ພະນັກງານສະມາຊິກພັກຮັບຮູ້ເຂົ້າໃຈຕໍ່ແນວທາງອັນຖືກຕ້ອງສອດຄ່ອງພາຍໃຕ້ການຊີ້ນຳ ນຳພາຂອງພັກ ແລະ ຮັບຮູ້ເຂົ້າໃຈຕໍ່ວັນສຳຄັນຕ່າງໆຂອງພັກຂອງຊາດ ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ເກີດປະໂຫຍດສູງສຸດ. ກອງປະຊຸມຄົບຄະນະບໍລິຫານງານພັກເມືອງ ເມືອງພຽງ ແຂວງໄຊຍະບູລີ ຄັ້ງທີ 2 ສະໄໝທີ 9. ກອງປະຊຸມໄດ້ຕີລາຄາການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ, ຮັບຟັງການຜ່ານບົດສະຫຼຸບວຽກງານຮອບດ້ານ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນໃນຕໍ່ໜ້າ, ໂດຍໄດ້ຍົກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ ແລະ ບາງດ້ານທີ່ຍັງຄົງຄ້າງ ທີ່ຈະໄດ້ພ້ອມກັນສຸມໃສ່ແກ້ໄຂໃນຕໍ່ໜ້າ. ເຊິ່ງໃນໄລຍະ 3 ເດືອນຜ່ານມາ, ເມືອງພຽງຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ປອດໄພໂດຍພື້ນຖານ. ການພັດທະນາເສດຖະກິດສັງຄົມ ເຖິງແມ່ນວ່າຈະໄດ້ຮັບຜົນກະທົບໂດຍກົງຈາກບັນຫາອັດຕາເງິນເຟີ້, ເຮັດໃຫ້ສິນຄ້າອຸປະໂພກບໍລິໂພກລາຄາສູງຂຶ້ນ, ລາຄາຜົນຜະລິດກະສິກຳຕົກຕ່ຳ, ໂດຍໄດ້ສົ່ງຜົນກະທົບຕໍ່ກັບການດຳລົງຊີວິດຂອງປະຊາຊົນບັນດາເຜົ່າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງເມືອງພົບຄວາມຫຍຸ້ງຍາກ. ການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນຂອງວຽກງານຕ່າງໆ ຍັງມີຫຼາຍດ້ານບໍ່ທັນບັນລຸ, ແຕ່ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງ, ຄວາມເປັນເຈົ້າການຂອງຂະແໜງການ ແລະ ການເຂົ້າຮ່ວມຂອງປະຊາຊົນບັນດາເຜົ່າ ຈຶ່ງເຮັດໃຫ້ວຽກງານໄດ້ດຳເນີນໄປຕາມທິດທີ່ໄດ້ກຳນົດໄວ້, ສາມາດຈັດເກັບລາຍຮັບໄດ້ທັງໝົດ 1,700,000,000 ລ້ານກີບ, ເທົ່າກັບ 40 ກວ່າສ່ວນຮ້ອຍຂອງແຜນການປີ. ສົ່ງອອກສິນຄ້າຜະລິດຕະພັນພາຍໃນໄດ້ທັງໝົດ 220 ກວ່າຕື້ກີບ, ທຽບໃສ່ແຜນການປີເທົ່າກັບ 40 ກວ່າສ່ວນຮ້ອຍ ແລະ ຄຸ້ມຄອງການນຳເຂົ້າສິນຄ້າມູນຄ່າ 70 ກວ່າຕື້ກີບ. ໄດ້ຊຸກຍູ້ຕິດຕາມໂຄງການລົງທຶນພາຍໃນເມືອງທັງໝົດ 29 ໂຄງການ, ມູນຄ່າ 180 ກວ່າຕື້ກີບ. ວຽກງານວັດທະນະທຳສັງຄົມກໍມີຫຼາຍດ້ານບັນລຸຕາມຄາດໝາຍ. ຂົງເຂດວຽກງານລະບົບການເມືອງປະຊາທິປະໄຕປະຊາຊົນ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ວຽກງານກໍ່ສ້າງຮາກຖານການເມືອງພັດທະນາຊົນນະບົດ ກໍໄດ້ເຄື່ອນໄຫວຕາມສິດພາລະບົດບາດຂອງຕົນໄດ້ເປັນຢ່າງດີ. ຈາກນັ້ນກໍໄດ້ວາງແຜນການວຽກງານຮອບດ້ານ 3 ເດືອນໃນຕໍ່ໜ້າ, ພ້ອມທັງຮັບຟັງການຜ່ານບົດສະຫຼຸບ, ຖອດຖອນບົດຮຽນເທດສະການບຸນກອງເຂົ້າໃຫຍ່ປະຈຳປີ 2025 ແລະ ໃນໂອກາດນີ້ ຜູ້ແທນກອງປະຊຸມແຕ່ລະພາກສ່ວນ ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ຢັ້ງຢືນຄືນຕໍ່ກັບບັນດາຜົນສຳເລັດ ແລະ ດ້ານອ່ອນຂໍ້ຄົງຄ້າງ ຕໍ່ການນຳພາທົ່ວອົງຄະນະພັກ ກໍຄືຄະນະພັກຂັ້ນຕ່າງໆ. ກອງປະຊຸມໃນຄັ້ງນີ້ຍັງໄດ້ຮັບຟັງການຜ່ານໂຄງການດຳເນີນງານປະຈຳປີ 2025 ແລະ ໂຄງການດຳເນີນງານ 5 ປີຂອງຄະນະບໍລິຫານງານພັກເມືອງ, ຮັບຟັງການຜ່ານມະຕິວ່າດ້ວຍລະບອບແບບແຜນ ແລະ ວິທີເຮັດວຽກຂອງຄະນະບໍລິຫານງານພັກເມືອງ, ມະຕິວ່າດ້ວຍການກຳນົດພາລະບົດບາດ, ສິດ, ໜ້າທີ່ ແລະ ແບ່ງຄວາມຮັບຜິດຊອບຂອງຄະນະປະຈຳພັກເມືອງຊຸດທີ 9, ຮັບຟັງການຜ່ານໂຄງການຈຸດສຸມ 5 ປີຄັ້ງທີ 9, ຄຳສັ່ງແນະນຳຂອງທ່ານເຈົ້າເມືອງ ວ່າດ້ວຍການຜັນຂະຫຍາຍແຜນການ 5 ປີຄັ້ງທີ 9 ແລະ ເຊື່ອມຊຶມມະຕິເລກທີ 03 ຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ການເມືອງຂອງຄະນະບໍລິຫານງານພັກເມືອງພຽງ ຊຸດທີ 9 ຖືກຕ້ອງສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່. ໄປເບິ່ງທີ່ກອງປະຊຸມພົບປະ ແລະ ປຶກສາຫາລືແຜນການຈັດຕັ້ງປະຕິບັດການຮ່ວມມືກ່ຽວກັບວຽກງານວັດແທກ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ຢູ່ທີ່ນະຄອນຫຼວງພະບາງ. ໂດຍການເຂົ້າຮ່ວມຂອງທັງສອງຝ່າຍລາວ ແລະ ໄທ, ຝ່າຍລາວນຳໂດຍທ່ານ ວຽງທອງ ວົງທະວິໄລ ຫົວໜ້າກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ. ສຳລັບຝ່າຍໄທນຳໂດຍທ່ານ ອຸດົມ ສີສົມຊົງ ຮອງຫົວໜ້າກົມການຄ້າພາຍໃນກະຊວງພານິດແຫ່ງລາຊະອານາຈັກໄທ, ມີບັນດາຫົວໜ້າພະແນກ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມພົບປະຄັ້ງນີ້ກໍເພື່ອປະຕິບັດຕາມບົດບັນທຶກຄວາມເຂົ້າໃຈໃນການຮ່ວມມືພັດທະນາ ແລະ ແລກປ່ຽນຄວາມຮູ້ຄວາມສາມາດທາງດ້ານວິຊາການຂອງວຽກງານວັດແທກ, ທັງເປັນການກຳນົດແນວທາງໃຫ້ການສະໜັບສະໜູນໃຫ້ແກ່ວິຊາການໃນດ້ານເຕັກນິກ ເພື່ອນຳໃຊ້ ແລະ ຄຸ້ມຄອງເຄື່ອງມືອຸປະກອນວັດແທກ ແລະ ສິນຄ້າຫຸ້ມຫໍ່ໃຫ້ເປັນໄປຕາມກົດໝາຍ. ຈຸດປະສົງກໍເພື່ອປຶກສາຫາລືກ່ຽວກັບແຜນຈັດຕັ້ງປະຕິບັດຮ່ວມມືພາຍໃຕ້ບົດບັນທຶກຄວາມເຂົ້າໃຈກ່ຽວກັບວຽກງານການວັດແທກ ເປັນຕົ້ນ ແຜນການຈັດຝຶກອົບຮົມ, ແຜນການຈັດກອງປະຊຸມຄະນະຕິດຕາມ ແລະ ປະເມີນຜົນ, ການຮັບຮູ້ເຊິ່ງກັນແລະກັນວ່າດ້ວຍກົດໝາຍສິນຄ້າຫຸ້ມຫໍ່, ບັນຫາ ແລະ ສິ່ງທ້າທາຍກ່ຽວກັບວຽກງານວັດແທກຂອງທັງສອງຝ່າຍ. ນອກຈາກນັ້ນ, ກອງປະຊຸມຍັງໄດ້ມີການແລກປ່ຽນບົດຮຽນກ່ຽວກັບການຄຸ້ມຄອງ ແລະ ການບໍລິຫານຈັດການລາຄາສິນຄ້າ, ເຊິ່ງທັງສອງຝ່າຍແມ່ນເຫັນດີຕົກລົງເປັນເອກະພາບຮ່ວມກັນຕາມແຜນການຈັດຕັ້ງປະຕິບັດຮ່ວມມືສອງຝ່າຍ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.